ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ. ປາໂທ້ ພີ່ນ້ອງ ມື້ຄືນນີ້ຝົນຕົກກະໜ່ຳເລີຍ. ເບິ່ງພຸ້ນນະ ພີ່ນ້ອງເອີຍ ເນາະ ຝົນຕົກຂະໜາດເລີຍ. ປາດ ໄກ່ນີ້ກະຍວບຍວບສ່ຳກັບໝູປ່າເລີຍ ພີ່ນ້ອງເອີຍ. ດຽວນີ້ໄປທາງໃດແມ່ນແຕ່ໄກ່ເຕັມເລີຍ. ແມ່ເຖົ້າແພດເພິ່ນເລືອກເອງ ພີ່ນ້ອງເອີຍ. ເຮືອນມີຝາກໍໄປມ້າງເອງເນາະ. ມື້ຄືນຈັກໄດ້ນອນໃສແມ່ ແມ່ເຖົ້າແພດນີ້ ລອດໄປພຸ້ນ. ອໍໂທ້ ພາຍຸຖະຫຼົ່ມ ພີ່ນ້ອງເອີຍ. ປາດໂທ້ ມື້ຄືນນີ້ເນາະ ເພິ່ນ ປາດໂທ້ ໂທ້ ໂທ້ ນີ້ພີ່ນ້ອງເອີຍ. ໂອ້ ສະອອນໄກ່ພີ່ນ້ອງເນາະ ສະອອນໄກ່ອີ່ຫຼີ. ສອງຜົວເມຍນີ້ໄດ້ໄປໃສລະ ປຽກບໍ່ມື້ຄືນນີ້ນະ? ປຽກຄືກັນເນີ. ໂອ້ ອົດທົນ ອົດທົນ ຈັກໜ້ອຍກໍໄດ້ເຮືອນງາມແລ້ວເນາະ ສາວລີເນາະ. ຈັກໜ້ອຍກໍໄດ້ເຮືອນງາມແລ້ວເນາະ ກໍບໍ່ປຽກແລ້ວເນາະ. ອົດເອົາເດີ ເຮົາມີເປົ້າໝາຍແລ້ວລະ. ອ້າວ ພໍ່ເຖົ້າຈັນໄປໃສ? ຮະ ປ້າ ຄືໄປນອນເຮືອນໃໝ່ແລ້ວ. ໂອ້ ແທ້ໆເນີ. ປ້າ ລະໄປນອນຕອນໃດ? ຕອນ ຈັກ ນອນເດິກພຸ້ນຕິ ຕອນເດິກພຸ້ນ. ປ້າ ພີ່ນ້ອງ ໄປເບິ່ງພໍ່ເຖົ້າຈັນວ່ານອນເຮືອນໃໝ່ແລ້ວເນາະ ພີ່ນ້ອງເຫັນບໍ່? ຝົນໄຫຼເນາະ ມື້ຄືນນີ້ເນາະ. ໂອ້ໂທ້ ປ້າ ດິນຫຼຸດນວມໝົດເລີຍພີ່ນ້ອງເອີຍ. ພຸ້ນນະ ມອງພຸ້ນນະ ປ້າໂທ້ ໄດ້ຍິນວ່າພໍ່ເຖົ້າຈັນ ໂອ້ ນອນແທ້ພີ່ນ້ອງເອີຍ. ຢ່າສູ່ວ່າເດີ ພໍ່ເຖົ້າຈັນຊິນອນລຸ່ມນະ. ແມ້ຂະໜາດເຮືອນບໍ່ແລ້ວ ລາວກໍຍັງຂຶ້ນໄປນອນເທິງໄດ້ແລ້ວ. ພີ່ນ້ອງ ຣີວິວເຮືອນແດ່ມື້ນີ້ເນາະ ພີ່ນ້ອງເອີຍ. ພາບບັນຍາກາດ ໂອ້ໂທ້ ຝົນຕົກມື້ຄືນປະມານໝ່ອງ 10 ໂມງເນາະ. ລາວກໍລົງນີ້ຂຶ້ນນີ້ ຢ່າສູ່ວ່າລາວຂຶ້ນບໍ່ໄດ້ເດີ ພີ່ນ້ອງເອີຍ. ພຸ້ນເນາະ ນັ້ນ ໂອ້ໂທ້ ສຸດຍອດ. ປ້າດໂທ້ ເກັ່ງແທ້. ໂອ້ ຄັກພີ່ນ້ອງເອີຍ. ໄປຣີວິວເບິ່ງເຮືອນແຕ່ລະມື້ກັນພີ່ນ້ອງເອີຍເນາະ. ເພາະວ່າຊ່ອງນີ້ຈະເປັນຊ່ອງທີ່ອັບເດດເຫດການປະຈຳວັນ ແລ້ວກໍທັນເຫດການເນາະພີ່ນ້ອງເນາະ. ຂໍໃຫ້ທຸກທ່ານຢ່າງົງ ຢ່າວ່າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເນາະ. ເຮືອນກໍສຸດຍອດພີ່ນ້ອງເອີຍ ງາມ. ໂອ້ ຫຼັງນີ້ໃສ່ລູກຕິ່ງແລ້ວເດີພີ່ນ້ອງ. ໂອ້ຍ ໃສ່ລູກຕິ່ງງາມຫຼາຍ. ໃສ່ລູກຕິ່ງເນາະ. ອັນນີ້ກໍຈະເປັນຂັ້ນໄດລົງເຮືອນຄົວພີ່ນ້ອງເອີຍເນາະ. ກໍຢູ່ນີ້ ປະຕູຍັງບໍ່ທັນໄດ້ເຈາະເທື່ອເນາະ ເພາະວ່າກຳລັງເຮັດບານ ເຮັດວົງກົບອີ່ຫຍັງຕ່າງພີ່ນ້ອງເອີຍເນາະ. ເຮືອນຫຼັງນີ້ກໍເລີ່ມຍົກຂຶ້ນມາແລ້ວພີ່ນ້ອງເອີຍ. ທຸກຢ່າງກໍຖືວ່າ ໂອ້ ສວຍງາມພີ່ນ້ອງເອີຍ. ຈົບງາມດີເນາະ ຈົບງາມ ຈົບງາມ ຈົບງາມພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ ອັນນີ້ນີ້ຊິໄປໃຫ້ເຂົາເຈົ້າໂຊຕອນອັນມື້ຈະເປີດງານນີ້ ພີ່ນ້ອງເອີຍເນາະ ສວຍງາມເນາະ. ໂອ້ໂທ້ ພໍ່ເຖົ້າຈັນໄປແຫກມ່ານແລ້ວ ຜູ້ເຖົ້າຜູ້ແກ່ຂຶ້ນໄປຄ້ຳໄປຄູນລະ. ຝັ່ງນີ້ນີ້ຊິໄດ້ຂຸດຮ່ອງລໍເດ້ໃນຕອນໜ້ານີ້ພີ່ນ້ອງເອີຍ. ເນາະ ຂຸດຮ່ອງລໍ ຂຸດຮ່ອງລໍໄປພຸ້ນລະ ໄລ່ໄປພຸ້ນລະ. ທຸກຢ່າງກໍໂອເຄລະພີ່ນ້ອງເອີຍ ທຸກຢ່າງກໍສົມບູນແບບ. ແນວໃດກໍຊິ ໂອ້ ໄດ້ເລື່ອງ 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 ດີໃຈ ດີໃຈ. ໂອ້ ເຫັນຄວາມແຂງແຮງຂອງພໍ່ເຖົ້າຈັນແລ້ວພີ່ນ້ອງ ບໍ່ໄດ້ຄິດງໍເລີຍວ່າ ຂີ້ຢ້ານເນາະ ມີແຕ່ແມ່ເຖົ້າແພດພີ່ນ້ອງເອີຍເນາະ. ນີ້ເປັນປ່ອງອຽມເດ້ພີ່ນ້ອງເນາະ ປ່ອງອຽມ. ສາລີ ສາລີມັກຫຼັງໃດ? ສາລີມັກຫຼັງໃດ? ຮະ? ເອີ ຢູ່ຫວາ? ແອບເຂົ້າຢູ່ຫັ້ນບໍ່? ສາລີມັກຫຼັງນີ້ຫຼືຫຼັງນັ້ນ? ບໍ່ມັກຊື້ເຮືອນຕົວເອງ. ນັ້ນກໍງາມກໍເນາະ ງາມຄືກັນ. ເອົາແຕ່ນ້ອງວ່າເດີ ໄປເອົາຫຼັງນັ້ນເນາະ. ເພິ່ນເລືອກແລ້ວພີ່ນ້ອງເອີຍ. ຢູ່ແປະເຮືອນເອື້ອຍຕິກເນາະ. ຢູ່ເຂດໃກ້ນີ້ ເອົາໄວ້ຈຸຂີ້ເຫຼົ້າເນາະ. ຈຸຂີ້ເຫຼົ້າມາ. ບ່າວນູນເດີພີ່ນ້ອງ ຊິມັກຫຼັງໃດບໍ່ຮູ້ເລີຍ. ເອີ ຄິດບໍ່ອອກບ່າວນູນພີ່ນ້ອງເອີຍ. ໄດ້ສົ່ງຂ່າວມາມື້ວານນີ້ວ່າຊີ້ໃດ ສົ່ງຂ່າວມາວ່າ ຜູ້ໃດຊິຢູ່ກ່ອນກໍຢູ່ໂລດ ວ່າຊັ້ນເພິ່ນວ່າ. ເຮົາແທ້ຝົນ ຮອດລະດູຝົນ ຍາມຝົນ ກະວ່າຝົນປຽກ ມຸງໃບຕອງແນວໃດກໍບໍ່ຢູ່ແລ້ວ ຈຶ່ງຊິມາ ເພິ່ນວ່າຊັ້ນໃດ. ຊິມາເລືອກເອົາ ເພິ່ນວ່າ. ໂອ້ ເພາະວ່າພີ່ນ້ອງຈະຮູ້ຈັກນາຍຊ່າງເນາະ ນາຍຊ່າງ ພໍ່ບ່າວຄູນ ບ່າວນູນ ເປຊີ້ນກັບເປມະຄໍໄປຝັ່ງນັ້ນພີ່ນ້ອງເອີຍ ແລ້ວບໍ່ມາແວ່ ບໍ່ມາແວ່ ແລ້ວບັດນີ້ລາວ ຈຸນາຍຊ່າງລະເຫັນ ຖາມວ່າ ເອົ້າ ຍາມໃດຊິໄປຢູ່ເຮືອນ ປຸກເຮືອນໃຫ້ລະກໍ ຊີ້ນະ ພີ່ນ້ອງເອີຍ ທີ່ມາທີ່ໄປນະ. ແລ້ວເພິ່ນກໍບອກເລີຍວ່າ ບໍ່ມາເທື່ອ ຜູ້ໃດຊິມາກໍມາກ່ອນໂລດ ຮອດຍາມຝົນກ່ອນ ຕອນນີ້ມັນຍັງງ່າຍ ວ່າຊັ້ນເພິ່ນວ່າ. ໄປໃສໄດ້ຍັງສະບາຍ ຫາຢູ່ຫາກິນຢູ່ປ່າຍັງສະບາຍ ແຕ່ບາດຍາມຝົນປຽກຢູ່ຍາກກ່ອນຈຶ່ງຊິມາ ວ່າຊັ້ນເພິ່ນວ່າ. ແລ້ວກໍບໍ່ມາແວ່ອີກເດ້ພີ່ນ້ອງ. ໂອ້ ກໍຊິໄດ້ກຳຈັດກັນວ່າເລື່ອງເຂົ້ານີ້ເດ້ ຄັນເປັນອັນນີ້ ເກັ່ງມາເກັ່ງຕອບພີ່ນ້ອງເອີຍເນາະ. ເພາະເຮົາ ທຸກຢ່າງເຮົາຈະອັນນັ້ນເດ້ ເຮົາຕ້ອງຄວບຄຸມໃຫ້ໄດ້. ເຮືອນຫຼັງນີ້ຕ່ຳເດ້ພີ່ນ້ອງເອີຍ. ໂອ້ ສົມຄວນລະພໍ່ບຸນໄທນະ ເຮືອນຫຼັງນີ້ໃຫ້ພໍ່ບຸນໄທ ເພາະເປັນເຮືອນຫຼັງຕ່ຳ. ເພິ່ນຈະມັກເນາະ ນີ້ ຢືນນີ້ພຽງເອິກຂອງບ່າວບຸນນຳຊື່ໆ ພີ່ນ້ອງເອີຍເນາະ. ເຮືອນຫຼັງນີ້ໜ້າຈະເປັນເຮືອນຂອງພໍ່ບຸນໄທ. ບາງທ່ານເພິ່ນກໍໄດ້ຄອມເມັນບອກວ່າ ຈະເປັນຜູ້ນຳໃຫ້ມັນເດັດຂາດ ພີ່ນ້ອງເອີຍ. ເອີ ພີ່ນ້ອງໃຫ້ເຂົ້າໃຈເນາະ ຜູ້ນຳຄົນ ຄັນວ່າຄົນທົ່ວໄປຄືບ້ານຄືເມືອງເຮົານີ້ກະຮູ້ຈັກລະບຽບກົດໝາຍອີ່ຫຍັງຕ່າງກະ ພໍເດັດຂາດໄດ້. ອັນນີ້ເຮົາເປັນຈິດອາສາແລ້ວພີ່ນ້ອງເອີຍເນາະ ເຮົາບໍ່ໄດ້ຫວັງວ່າຈະເປັນຜູ້ນຳ ເຮົາເປັນຈິດອາສາ ເຮົາເປັນຜູ້ນຳພາຊ່ວງໄລຍະຊົ່ວຄາວ ບໍ່ໄດ້ໝາຍຄວາມວ່າຈະເປັນຜູ້ນຳພາເຂົາຕະຫຼອດໄປເນາະ. ສະນັ້ນ ສິ່ງໃດທີ່ຈະດີ ສິ່ງໃດທີ່ຈະງາມ ສິ່ງໃດທີ່ເຂົາເຈົ້າຈະບໍ່ຄຽດ ສິ່ງໃດທີ່ເຂົາເຈົ້າຈະພໍໃຈໃນຕົວເຂົາຫັ້ນນະ ໃນສິ່ງທີ່ເຮົາເຮັດ ເຮົາຕ້ອງຄ່ອຍໂອ້ຄ່ອຍລົມເຂົາພີ່ນ້ອງເອີຍເນາະ. ອາດຈະໃຫ້ບ່າວບຸນນຳວ່າຕັດວ່າ ອີ່ຫຍັງຕ່າງໆ ຟູດຟາດບາດດຽວນີ້ເປັນໄປບໍ່ໄດ້ ບ່າວບຸນນຳເຮັດບໍ່ໄດ້ພີ່ນ້ອງເອີຍເນາະ. ທັງທີ່ບ່າວບຸນນຳມີສິດ ແລະ ມີອຳນາດເຕັມທີ່ຈະເຮັດແນວນັ້ນ ແຕ່ບ່າວບຸນນຳບໍ່ເຮັດພີ່ນ້ອງເອີຍເນາະ. ບ່າວບຸນນຳຂໍນຳ ຜູ້ໃດຈະວ່າເປັນຜູ້ນຳທີ່ອ່ອນແອກໍຊ່າງ ຄ່າຂອງຄົນຢູ່ທີ່ງານພີ່ນ້ອງເນາະ. ຄັນວ່າບ່າວບຸນນຳອ່ອນແອໃນການນຳພາ, ອ່ອນແອໃນການປາກເວົ້າ, ອ່ອນແອໃນການທີ່ບໍ່ໄດ້ດັ່ງທີ່ FC ຕ້ອງການຫັ້ນນະ. ໂດຍສະເພາະກະຂໍອະໄພເນາະ ບາງທ່ານເນາະ ທີ່ວ່າບ່າວບຸນນຳອ່ອນແອ ຕອນຢູ່ລັບຫຼັງເວົ້າແນວໜຶ່ງ ເວົ້າຄືເອົາແທ້ເອົາວ່າ ບັດລົມ FC ແລ້ວເປັນແນວໜຶ່ງ ແລ້ວບັດເຫັນພໍ່ບຸນໄທແລ້ວໄປເວົ້າແນວໜຶ່ງ ອີ່ຫຍັງຕ່າງຫັ້ນນະ ເວົ້າອ່ອນເວົ້າຫວານ ຕ້ອງການຍອດວິວແຫຼະພີ່ນ້ອງເອີຍ. ອັນນີ້ກໍເອົາແຕ່ຊິວ່າຄິດເອົາເນາະ ຄ່າຂອງຄົນຢູ່ທີ່ງານການກະທຳ ຄິດເອົາພີ່ນ້ອງເອີຍເນາະ. ການທີ່ທຳຢູທູບນະ ຈະເວົ້າຊະເນາະ ບໍ່ມີຢູທູບທ່ານໃດດອກທີ່ຈະເຮັດຢູທູບແລ້ວບໍ່ຕ້ອງການຍອດວິວ ບໍ່ຕ້ອງການຄົນດູນະ. ຖ້າບໍ່ມີສິ່ງນີ້ນະ ເຂົາເຈົ້າກໍບໍ່ລອດພີ່ນ້ອງເນາະ. ຜູ້ທີ່ຊັບພອດໃຫຍ່ກໍຄື FC ນັ້ນລະ ຜູ້ທີ່ເບິ່ງໂຄສະນາ ເບິ່ງຍອດວິວນັ້ນລະພີ່ນ້ອງເອີຍເນາະ. ຖ້າວ່າເຮັດໄປແລ້ວບໍ່ມີຍອດວິວນະ ຊິເຮັດໄປເພື່ອຫຍັງ? ອັນນີ້ຂະໜາດວ່າເຮັດໄປເນາະ ບາງຄົນກະອິດສາຢ້ານລື່ນ ບາງຄົນກະດ່າ ເຮົາກໍຍັງເຮັດໄປ. ບາງເທື່ອຍອດວິວກໍຍັງຕົກພີ່ນ້ອງເອີຍ ຕົກກໍບໍ່ໄດ້ຊີຣຽສເນາະ ເພາະວ່າເຮົາເຮັດດ້ວຍໃຈ ເຮົາເຮັດເພື່ອງານ ເຮົາເຮັດເກັບລາຍລະອຽດໃຫ້ທຸກຄົນໄດ້ເບິ່ງ ເພາະວ່າຊິຮອດ 200,000 ຄົນຕິດຕາມລະ. ເຊື່ອແນ່ວ່າຢູ່ໃນນັ້ນກໍຈະມີພຽງຊິ້ນເລັກນ້ອຍເທົ່ານັ້ນ ເທົ່າກັບໄມ້ຈິ້ມຟັນເທົ່ານັ້ນແຫຼະ ທີ່ຈະມອງວ່າບ່າວບຸນນຳເຮັດຫຍັງໃນສິ່ງທີ່ບໍ່ຖືກບໍ່ຕ້ອງຫັ້ນນະເນາະ ມີໜ້ອຍດຽວ. ກະນັ້ນແມ່ນແຕ່ຄົນທີ່ຮູ້ຈັກ ແລ້ວກໍສະໜັບສະໜູນ ຜູ້ໃດໄດ້ເບິ່ງແຕ່ຕົ້ນໆ ຈົນເຖິງປັດຈຸບັນນີ້ຈະຮູ້ດີວ່າເປັນຈັ່ງໃດ ຊີວິດທີ່ບ່າວບຸນນຳໄດ້ທຸ່ມເທທັງກາຍ ແລະ ໃຈ ມາຮອດ 2 ປີກວ່າ ເປັນຮູບປະທຳແບບນີ້ ແລະ ບ່າວນູນ ແລ້ວກະທຸກຄົນທີ່ຢູ່ໃນປ່າ ຖ້າບໍ່ຟັງຄວາມ ກໍປ່ອຍເຂົາໄປກ່ອນຊ່ວງນີ້ເນາະ ເຮົາກໍບໍ່ວ່າ. ມີມື້ໜຶ່ງເຂົາຕ້ອງມີຄວາມຕ້ອງການຄວາມຊ່ວຍເຫຼືອ. ຂໍໃຫ້ຕິດຕາມເບິ່ງບ່າວບຸນນຳໄປຕະຫຼອດພີ່ນ້ອງເອີຍເນາະ ຢ່າຟ້າວຕັດສິນ ຢ່າຟ້າວດ່າ ຢ່າຟ້າວດຣາມາເດີ. ບ່າວບຸນນຳເຮັດທຸກມື້ນີ້ກໍຈົນແທບຈະບໍ່ມີເວລາພັກຜ່ອນເນາະ. ຈັ່ງຊັ້ນລະພີ່ນ້ອງເອີຍ ຂໍນຳ ຢ່າວ່າຈັ່ງຊັ້ນຈັ່ງຊີ້ເນາະ ຂໍໃຫ້ເບິ່ງໄປແບບຮູ້ຈັກກັນ ເບິ່ງກັນແບບຄວາມຮັກຄວາມແພງເນາະ. ການເບິ່ງນັ້ນກໍບໍ່ແມ່ນເບິ່ງຫຼາຍໆເດ້ ເບິ່ງການຊ່ວຍເຫຼືອບ່າວບຸນນຳອີກເນາະ. ຫຼາຍໆຢ່າງພີ່ນ້ອງເອີຍ ບາງຄົນກໍວ່າແຫຼະ ກີ່ຄັ້ງກີ່ທີແຫຼະທີ່ພູດວ່າຈະປ່ອຍວາງ ຄືບາງຄັ້ງພີ່ນ້ອງເອີຍເນາະ ຄົນເດ້ ມັນເວົ້າ ຂໍອະນຸຍາດເຖາະ ໃຈຄົນບໍ່ແມ່ນຫີນພີ່ນ້ອງເອີຍ. ເຮົາປ່ອຍວາງແລ້ວ ຍັງມີຄົນບໍ່ປ່ອຍວາງ ຄືວ່າແຫຼະ ເກີດມາສັນຊາດຕະຍານຂອງຄົນເຮົາພີ່ນ້ອງເອີຍ ບໍ່ມີໃຜດອກຈະຢູ່ນິ່ງໆ ຢູ່ຊື່ໆໄປຕະຫຼອດໄປ ໂດຍທີ່ວ່າ ສົມມຸດໄມ້ນີ້ນະ ຕົ້ນໄມ້ນີ້ນະ ເກີດມີໄມ້ມາລົ້ມທັບ ມັນເຮັດກົງ ເຮັດມັນຫັກ ມັນກໍຕ້ອງເຈັບ. ມັນຢູ່ຊື່ໆ ບໍ່ມີຫຍັງມາຂວາງກະໂອເຄ. ພີ່ນ້ອງເອີຍເນາະ ໃຫ້ເຂົ້າໃຈ ຄົນເຮົາເດ້ພີ່ນ້ອງ ບໍ່ແມ່ນພະ ບໍ່ແມ່ນອິດ ບໍ່ແມ່ນພະປູນພະຫີນ ພີ່ນ້ອງເອີຍເນາະ ມີເຈັບ ມີປວດ ມີຄວາມຕ້ອງການ ມີຄວາມຮູ້ສຶກຄືກັນຫັ້ນລະ ຄົນເຮົານະເນາະ. ສະນັ້ນ ຢາກໃຫ້ໂລກນີ້ຢຸດນິ່ງດ້ວຍຄວາມດີ ເຮົາກໍຕ້ອງຕ່າງຄົນຕ່າງສ້າງຄວາມດີເນາະ. ບາງຄັ້ງມັນກະບໍ່ຊ່າງຊິວ່າພີ່ນ້ອງເນາະ ນັກເລງແປ້ນພິມນີ້ ຕັ້ງຊິວ່າແຫຼະເນາະ ຕັ້ງກະຈອກແທ້ໆນີ້ແຫຼະ. ຄືບາງຄົນວ່າຈັ່ງຊັ້ນຈັ່ງຊີ້ແຫຼະ ວ່າໃຫ້ບ່າວບຸນນຳ ຄັນວ່າຢ້ານລື່ນແທ້ໆນະ ຢາກອິດສາແທ້ໆ ມາແມ້ ມາເຮັດແມ້ພີ່ນ້ອງເອີຍ ມາເຮັດແທນບ່າວບຸນນຳແມ້. ບ່າວບຸນນຳກໍມີຄອບຄົວລະ ບ່າວບຸນນຳກໍຢາກໄປພັກຜ່ອນກັບຄອບກັບຄົວເນາະ. ບ່າວບຸນນຳບໍ່ໄດ້ຄິດຫວັງວ່າຈະຢູ່ຄອງພໍ່ຕົງເລື່ອງຕະຫຼອດໄປດອກ. ບ່າວບຸນນຳສ້າງ ຢາກໃຫ້ເຂົາມີມືມີຕີນ ສ້າງດ້ວຍຕົວເອງ. ໃນມື້ໜຶ່ງຂ້າງໜ້າ ບ່າວບຸນນຳກໍຈະປ່ອຍວາງ ໃນເມື່ອທີ່ເຂົາຫຼຸດພົ້ນໄດ້ເນາະ. ຫຼືວ່າຖ້າຕອນນີ້ ຖ້າຜູ້ໃດຍັງ ຢາກມາເປັນຕົວແທນບ່າວບຸນນຳ ມາເລີຍ. ບ່າວບຸນນຳຊິເຮັດຂັນຫ້າສົມມາຂອບໃຈສ່ຳນະເນາະ. ທີ່ມາເປັນຕົວແທນນະ ຕ້ອງເຮັດໃຫ້ໄດ້ເດ້ ໃຫ້ດີເດ້ ບໍ່ຕ້ອງໄປແຄກັບຄຳຄົນ ບໍ່ຕ້ອງສົນກັບຄຳຄົນນິນທາເດ້ເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ. ດີໃຈທີ່ພໍ່ເຖົ້າຈັນເນາະ ໄດ້ມາເປີດສາກໃນການຂຶ້ນມານອນເຮືອນກ່ອນພີ່ນ້ອງເນາະ. ນີ້ເຫັນບໍ່ ເພາະວ່າຝົນຕົກລະນີ້ ຢ່າງໜ້ອຍເພິ່ນກໍຮູ້ແລ້ວວ່າເຮືອນນີ້ເປັນທີ່ເພິ່ງຂອງເພິ່ນເນາະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.